ອົາລະ ສະບາຍດີພີ່ນ້ອງ, ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງກຸ້ງ ITL ຄືເກົ່າພີ່ນ້ອງ. ມື້ນີ້ພິເສດພີ່ນ້ອງ ຊິພາພີ່ນ້ອງໄປເບິ່ງນົກຍູງ ມັນງາມພີ່ນ້ອງ ບໍ່ເຄີຍເຫັນ ຄືບ້ານນອກທີ່ເຮົາເນາະພີ່ນ້ອງ. ມາດົນໆເທື່ອຊິໄດ້ເຫັນນົກຍູງ ມັນຫາເບິ່ງໄດ້ຍາກຢູ່ພີ່ນ້ອງເອີຍ. ກ່ອນອື່ນເດີພີ່ນ້ອງເດີ ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ກຸ້ງ Channel ໄດ້ໄປເຮັດຊ່ອງດີໆເດີພີ່ນ້ອງເດີ ເພື່ອໃຫ້ພັດທະນາຊ່ອງໃຫ້ມັນດີໆຂຶ້ນກວ່ານີ້. ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງ ເພາະວ່າເປັນຊ່ອງເປີດໃໝ່ ອາດຊິບໍ່ດີບໍ່ສົມບູນປານໃດ ແຕ່ກໍຕັ້ງໃຈເຮັດພີ່ນ້ອງ ເຕັມທີ່ເລີຍພີ່ນ້ອງ. ເພື່ອບໍ່ເປັນການຕັດສາເສຍເວລາ ເຮົາໄປເບິ່ງກັນເລີຍພີ່ນ້ອງ. ນີ້ພີ່ນ້ອງມາຮອດແລ້ວ ພີ່ນ້ອງມາເບິ່ງປາເດີພີ່ນ້ອງ ເບິ່ງປາກ່ອນ ປາຄໍໃຫຍ່ໆພີ່ນ້ອງ ປາຄໍໃນຕູ້ພີ່ນ້ອງ ເປັນຕູ້ແກ້ວໃຫຍ່ເດ້ພີ່ນ້ອງ ຕົ້ມສົມເດ້ເນາະພີ່ນ້ອງເນາະ. ເດີພີ່ນ້ອງມາເບິ່ງນຳກັນເດີ ງາມເດ້ພີ່ນ້ອງ. ນີ້ພີ່ນ້ອງ ອັນນີ້ປາພີ່ນ້ອງ ໃຫຍ່ພີ່ນ້ອງ. ອັນນີ້ຈັກປາຫຍັງພີ່ນ້ອງ ໜ້າຈະເປັນປານິນ ມັນປາຫຍັງແຫຼະ ໃຫຍ່ອີ່ຫຼີພີ່ນ້ອງເອີຍ ໃຫຍ່ເລີຍ ຄັກຫຼາຍພີ່ນ້ອງ. ອັນນີ້ມັນກະຊິຢູ່ວັດເດ້ພີ່ນ້ອງເດີ ຊິເປັນທຳມະຊາດ ມີນົກນຳ ນົກກາງແກ ຫຼືວ່ານົກພິລາບນັ້ນແຫຼະພີ່ນ້ອງ. ຄັກຫຼາຍພີ່ນ້ອງ ຄັກຫຼາຍ. ຢູ່ນີ້ມັນມີຫຍັງພີ່ນ້ອງ ບໍ່ເຫັນ ເຫັນແຕ່ຂອນໄມ້. ມັນໜ້າຊິເປັນສັດນ້ອຍໆເດ້ພີ່ນ້ອງ ທີ່ຢູ່ໃນຖ້ຳນີ້ແຫຼະ ຫາບໍ່ເຫັນພີ່ນ້ອງ. ເອົາແຫຼະພີ່ນ້ອງ ບັດນີ້ເຮົາກໍມາຮອດແລ້ວ ນົກຍູງພີ່ນ້ອງ ງາມພີ່ນ້ອງ ນີ້ ເຫັນບໍ່ ແຕ່ມັນຢູ່ໃນກົງພີ່ນ້ອງ ອາດຊິບໍ່ເຫັນແຈ້ງປານໃດ. ພະນັກງານພີ່ນ້ອງ ມີເປັດ ມີໄກ່ພີ່ນ້ອງ ໄກ່ຫຍັງບໍ່ຮູ້ລະ ບໍ່ຈັກຊື່ນີ້ພີ່ນ້ອງ. ອັນນີ້ໄກ່ຕອກ ແລ້ວມີເປັດສີ ເປັດສີຕັບໝູພີ່ນ້ອງ ແປກໆເດ້. ແລ້ວກໍນີ້ເປັນນົກຍູງພີ່ນ້ອງ ເບິ່ງເດີພີ່ນ້ອງເດີ ນົກຍູງ. ຫຼາຍຄົນກໍອາດຊິບໍ່ເຄີຍເຫັນຄືກັນ ເພາະວ່າຂ້ອຍກໍຫາກໍເຄີຍເຫັນນັ້ນແຫຼະພີ່ນ້ອງ. ແຕ່ຢູ່ບ້ານເຮົາ ຢູ່ເມືອງເຮົາມັນບໍ່ຄ່ອຍມີເນາະ. ງາມພີ່ນ້ອງ ງາມອີ່ຫຼີ. ລົມເຢັນໆພີ່ນ້ອງເອີຍ ລົມເຢັນເລີຍ ອາກາດກໍເລີ່ມໜາວໆເລີຍພີ່ນ້ອງ. ເປັນໄງພີ່ນ້ອງ ງາມບໍ່ພີ່ນ້ອງ? ມາເດີ ເບິ່ງນຳກັນເດີພີ່ນ້ອງເດີ. ຄັກຫຼາຍພີ່ນ້ອງ ຄັກຫຼາຍ. ໂອ້ຍ ເຫັນໄກ່ຂັນແລ້ວຄິດຮອດບ້ານນີ້ພີ່ນ້ອງເອີຍ. ງາມພີ່ນ້ອງ. ໄກ່ ໄກ່ພີ່ນ້ອງ ໄກ່. ຈັກໄກ່ຫຍັງເລີຍພີ່ນ້ອງ ບໍ່ຈັກຊື່ມັນ ເປັນຫົວຈຸກໆ. ງາມພີ່ນ້ອງ ຂັນມ່ວນເລີຍພີ່ນ້ອງ. ຄັກເລີຍພີ່ນ້ອງ. ອາດຈະເຫັນຄັ້ງແລກເລີຍພີ່ນ້ອງເອີຍ. ງາມຫຼາຍ ງາມຫຼາຍ. ເຕົ່າມັນບໍ່ຂຶ້ນພີ່ນ້ອງ ມັນໃນບໍ່ນີ້ແຫຼະພີ່ນ້ອງ ໃນບໍ່ນີ້ແຫຼະ ມັນມີເຕົ່າພີ່ນ້ອງ ແຕ່ວ່າເຕົ່າມັນບໍ່ຂຶ້ນ. ເຫັນບໍ່ພີ່ນ້ອງ? ພີ່ນ້ອງເຫັນເຮືອນບໍ່? ປາ ເຫັນບໍ່? ປາໂຕໃຫຍ່ໆ ເຫັນກັນບໍ່ພີ່ນ້ອງ? ນັ້ນໆ ໃຫຍ່ພີ່ນ້ອງ ໜ້າຈະເປັນ 2-3 ໂລເລີຍພີ່ນ້ອງ ຄັນບໍ່ກວ່ານີ້ເປັນ 5 ໂລພຸ້ນບໍ່ຈັກ. ໃຫຍ່ເລີຍພີ່ນ້ອງ ໃຫຍ່ພີ່ນ້ອງ ນີ້ໆ ຕົວນີ້ ນີ້ປາຫຍັງ ບໍ່ກ້າຈັບພີ່ນ້ອງ ຢ້ານມັນກັດມືພີ່ນ້ອງ ມືຂາດແລ້ວ. ນີ້ພີ່ນ້ອງ ເຕົ່າ ເຕົ່າ ພີ່ນ້ອງ ເຕົ່າ ນີ້ເດີພີ່ນ້ອງ ເຕົ່າ ເຕົ່ານ້ຳພີ່ນ້ອງ. ເຫັນບໍ່ພີ່ນ້ອງ? ເຕົ່າ ເຕົ່າ ນີ້ພີ່ນ້ອງ ເຕົ່າ. ແລະພີ່ນ້ອງ ວັນນີ້ເຮົາກໍມາເບິ່ງກົບພີ່ນ້ອງ ເບິ່ງກົບກັນເດີພີ່ນ້ອງ. ນີ້ພີ່ນ້ອງ ກົບ ພີ່ນ້ອງເຫັນບໍ່? ມັນກິນອະໄລຄັບ? ກິນກ້ວຍ ກິນວ່າຖ້າມັນຫິວ ຂະໜົມປັງ ຂະໜົມປັງ. ເຫັນບໍ່ພີ່ນ້ອງ ກົບພີ່ນ້ອງ. ໃຫ້ອາຫານກົບພີ່ນ້ອງ. ໂອ້ ນີ້ພີ່ນ້ອງ ກົບໂຕບັກໃຫຍ່ພີ່ນ້ອງເອີຍ. ມີຫຼາຍໂຕເລີຍພີ່ນ້ອງ ໂຕບັກໃຫຍ່ ບັກໃຫຍ່. ເຫັນບໍ່ພີ່ນ້ອງ ກົບໂຕໃຫຍ່. ມີກົບດ້ວຍ ກົບເຕັມເລີຍນີ້ຫວ່າ ນີ້ປາແຣດເຕັມເລີຍ ປາແຣດເຜືອກເຂົາຈ້ອງມາໄວ້ນີ້ຫວ່າ. ໄດ້ພີ່ນ້ອງ ເຮົາກໍເບິ່ງກົບກິນນີ້ພີ່ນ້ອງເອີຍ. ເຜືອກ ກົບປ່ອຍເອົາແລ້ວເຜືອກ ກົບໂຕບັກໃຫຍ່ພີ່ນ້ອງ. ຢູ່ແຄມນ້ຳພີ່ນ້ອງ ມັນກໍອາດຊິມີສຽງເຮືອ ສຽງຄື້ນ ສຽງຫຍັງເດ້ພີ່ນ້ອງເດີ ອາດຊິມີສຽງຄື້ນດັງພີ່ນ້ອງ. ເອົາລະ ຄັນຜູ້ໃດເຂົ້າມາເບິ່ງແລ້ວຖືກໃຈຄລິບນີ້ ກໍຢ່າລືມກົດໄລ້ ກົດແຊ ແລ້ວກໍກົດຕິດຕາມໃຫ້ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮັດຄລິບໃໝ່ໆດີໆຕໍ່ໄປພີ່ນ້ອງ. ເອົາລະ ມື້ນີ້ກໍຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ເອົາ ສະບາຍດີພີ່ນ້ອງ.